ແທນ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ເມືອງນອງ. ໃນອະນາຄົດເບື້ອງໜ້າ ຫຼືວ່າປີໜ້າເລີຍເນາະ ກໍຈັກຊິບໍ່ມີໃຫ້ທ່ານຜູ້ຊົມໄດ້ເຫັນແລ້ວ. ສະໄໝສົງຄາມບໍ່? ມັນໄປທາງໃດນີ້? ຊື້ໄປນີ້ເນາະ. ເດີນທາງມາຮອດຖະໜົນໂຮຈິມິນເທວ ເສັ້ນໂບລານເລີຍແຫຼະ. ແຕ່ວ່າຈຸດປະສົງຂອງເຮົາເດີນທາງມາຮອດແລ້ວພີ່ນ້ອງເນາະ. ນີ້ກໍຄືເຮືອບັກ ເຮືອບັກນີ້ເປັນເຮືອບັກສະໄໝສົງຄາມພຸ້ນແຫຼະພີ່ນ້ອງ. ກາບທັກທາຍສະບາຍດີ ບັນຍາກາດຍາມຕອນສວຍໆ ພີ່ນ້ອງ ອາກາດເຢັນສະບາຍເລີຍມື້ນີ້ເນາະ. ມື້ນີ້ບ່າວຕຸກໄດ້ມີໂອກາດເດີນທາງມາທີ່ແກ້ງອາລ່ອງແຫ່ງນີ້. ຈຸດປະສົງຂອງການເດີນທາງມື້ນີ້ ບ່າວຕຸກຈະພາທ່ານຜູ້ຊົມໄປແກະລອຍປະຫວັດສາດ ນັ້ນກໍຄືເສັ້ນທາງໂຮຈິມິນ ແລ້ວກໍຊິພາທ່ານຜູ້ຊົມໄປເບິ່ງເຮືອໃຫຍ່ພີ່ນ້ອງເນາະ. ເຊິ່ງວ່າຍັງບໍ່ທັນມີໃຜເຄີຍມາຖ່າຍຈັກເທື່ອ ມື້ນີ້ເນາະ ພິເສດ ເປັນການໂຄຈອນມາພົບກັນໃນຮອບປີໜຶ່ງພີ່ນ້ອງເອີຍເນາະ ທີ່ວ່າຖ້າເຮົາບໍ່ໄດ້ເຈີບໍ່ໄດ້ພົບກັນ. ເຮົາຈະພາໜຸ່ມໄທພີ່ນ້ອງເນາະ ທີ່ເພິ່ນເດີນທາງມາແຕ່ປະເທດໄທເລີຍ ເດີນທາງມາຫາບ່າວຕຸກ ແລ້ວກໍຊິໄປຄົ້ນຄວ້າປະຫວັດສາດໄປພ້ອມໆກັນ. ຊິເປັນຜູ້ໃດນັ້ນ ໄປຕິດຕາມຮັບຊົມນຳກັນເລີຍ. ແທນແທນ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ເມືອງນອງ. ໂອ້ ໄດ້ໂຄຈອນມາກັບຕຸກເນາະ. ໂດຍ. ມາຮອດນີ້ບໍ່ກະເມືອງນອງນີ້ປະທັບໃຈຕົງທີ່ອາກາດໜາວ. ມາຮອດກໍຝົນຕົກເລີຍ. ຂີ່ມາຮອດກໍຈາກທີ່ໃສ່ເສື້ອແຂນສັ້ນມາກໍໃສ່ເສື້ອແຂນຍາວ. ມື້ນີ້ກໍເປັນອີກມື້ໜຶ່ງທີ່ອາກາດໜາວ. ແປກມາກ ຢູ່ແຖວສະກົນນະຄອນບ້ານຜົມນີ້ຮ້ອນປ່ຽງເລີຍນະ. ແຕ່ມາຂຶ້ນມາເມືອງນອງນີ້ແບບ ໂອ້ໂຫ ເບິ່ງຟ້າຝົນນີ້ແທບຊິຢາກຕົກເອົາໂລດນະຄັບ ເພາະຢູ່ໃກ້ຫວຽດນາມເນາະ ຢູ່ໃກ້ຫວຽດນາມເນາະ. ແຕ່ສຳລັບມື້ນີ້ກໍເປີດມື້ພິເສດ ຕຸກບອກວ່າມີການຄົ້ນພົບເຮືອໂບລານ ເປັນເຮືອໂດຍສານໂບລານ ເປັນເຮືອຂົນຂອງທີ່ແລ່ນຢູ່ນ້ຳເຊລະນອງນີ້. ມີຕິ? ເຂົາບອກວ່າເປັນເຮືອສາມລຳ ສີ່ລຳບໍ? ສາມລຳຕໍ່ກັນ ເປັນເຮືອພວງ ເປັນເຮືອພວງ ຂົນຫຍັງສັກຢ່າງ ເຮົາກໍຍັງບໍ່ຮູ້ຄືກັນເນາະ ເພາະວ່າຕຸກກໍບໍ່ເຄີຍໄປ ເຮົາກໍບໍ່ເຄີຍໄປຄືກັນເນາະ. ຕ່າງຄົນກໍຕ່າງບໍ່ເຄີຍເຫັນ ແຕ່ຢ່າງໃດມື້ນີ້ເຮົາອາດຈະໄດ້ເຫັນ. ແຕ່ກ່ອນອື່ນເຮົາຕ້ອງໄປສອບຖາມກ່ອນວ່າເສັ້ນທາງໄປມັນໄປໝ່ອງໃດ ເຮືອມັນຕັ້ງຢູ່ໝ່ອງໃດ ເຮົາກໍຍັງບໍ່ຮູ້ຄືກັນເນາະ. ມີຢູ່ ມີພວກໄອ້ຂະບວນຄາລາວານຂອງຄົນໄທ. ອໍ. ປ້າຍລົດອຸດອນທານີນີ້ແຫຼະ ທີ່ເຂົາເຈົ້າມາສຳພາດສອບຖາມ ເຂົາເຈົ້າຈະເອົາຂະບວນຄາລາວານມາ. ອໍ. ຊິໄປເບິ່ງເຮືອໂຕນີ້ແຫຼະ. ໂອ້ ແຕ່ວ່າຍັງບໍ່ທັນມາເທື່ອ. ແຕ່ວ່າເຮົານີ້ເປັນກຸ່ມທົວແລກ ທົວແລກເນາະ. ໄປເບິ່ງກັນດີກວ່າ ສອງອ້າຍນ້ອງມື້ນີ້ເນາະ. ຕອນນີ້ລົມກຳລັງມາເລີຍ ຜົມຢ້ານຝົນນະ ເຮົາຕ້ອງຟ້າວແລ້ວລະ. ໄປ ເນາະ ໄປ. ເດີນທາງຂອງເຮົາມື້ນີ້ກຳລັງເດີນທາງຂ້າມສະພານໄມ້ໄຜ່ ເຊິ່ງວ່າສະພານໄມ້ໄຜ່ແຫ່ງນີ້ ໃນອະນາຄົດເບື້ອງໜ້າ ຫຼືວ່າປີໜ້າເລີຍເນາະ ກໍຈັກຊິບໍ່ມີໃຫ້ທ່ານຜູ້ຊົມໄດ້ເຫັນແລ້ວເນາະ. ສະນັ້ນໃຜຢາກມາໄຕ່ ໃຜຢາກມາທ່ຽວມາຊົມມາໄດ້ເດີພີ່ນ້ອງເດີ. ສະເພາະປີນີ້ເທົ່ານັ້ນ ປີໜ້ານີ້ສະພານທາງດ້ານລຸ່ມນີ້ ຫຼືວ່າສະພານປູນແລ້ວ ກໍຈະບໍ່ມີສະພານໄມ້ໄຜ່ແຫ່ງນີ້ແລ້ວເນາະ. ກໍຈະກາຍເປັນແຫ່ງຕຳນານ ຕຳນານເລົ່າຂານວ່າຄັ້ງໜຶ່ງເຄີຍມີສະພານໄມ້ໄຜ່ບ້ານອາລ່ອງ ຫຼືວ່າແກ້ງອາລ່ອງແຫ່ງນີ້ເນາະ. ນີ້ຕາມເສັ້ນທາງການເດີນທາງຂອງເຮົາສອງອ້າຍນ້ອງມື້ນີ້ເນາະ ພາກັນໄປສຶກສາຕາມລອຍປະຫວັດສາດເສັ້ນທາງໂຮຈິມິນ. ຊວນ ພໍດີເຮົາຢາກຮູ້ທາງໄປບ່ອນນັ້ນ ບັກບ່ອນເຮືອໃຫຍ່ນັ້ນ ຢູ່ບ້ານເຈົ້າແລ້ວຫວາ? ບັກນະ ຢູ່ແຖວໃດນະ? ນີ້ໄປຂຶ້ນນີ້ກໍລອກໄປພຸ້ນ. ບັກ ບັກ ຢູ່ເມືອງນອງ. ໄປທາງ ບໍ່ ບັກໄອ້ ບັກສົງຄາມ ບັກສົງຄາມນັ້ນ ໃກ້ໆນີ້ບໍ່? ມັນບໍ່ມີ ຕົວລົງທາງບໍ່ມີຜູ້ໄປ. ອ້າວ ເຮັດແນວໃດເຮົາຊິຮູ້ຊະບັດນີ້? ນີ້ໄປກັບໝໍນີ້ ໃຫ້ມັນ 50 ພັນ. ຈ້າງເພິ່ນໄປ ຫາເພິ່ນໄປ. ຈ້າງໄປ ໄປຖາມ ນຳໄປ ເທົ່າໃດ? ຈ້າງໄປ ໃຫ້ເພິ່ນ 50 ພັນກໍໄດ້ແລ້ວ. ໂອເຄຊະ. ບໍ່ ຕອນທາງໃສ່ນ້ຳມັນລົດໂດຍ ບໍ່ມີນ້ຳມັນລົດ. ໂອ້ ນ້ຳມັນກໍຊ້ອນທ້າຍກັນໄປ. ນີ້ໆ ຂຶ້ນລົດນີ້ກໍໄດ້ ໄປ ຂຶ້ນນຳກັນໄປ. ດຽວໆ ໄປຖ່າຍບັກແລ້ວກໍຈູ້ ໄປ. ຫຼັງຈາກທີ່ຕິດຕໍ່ໄດ້ແລ້ວນະຄັບ ກັບນຳໄກ. ສະບາຍດີ ຊື່ຫຍັງນີ້? ແນະນຳໂຕດູ ໄກ ໄກຄຳພັນ ໄກຄຳພັນ ຊິພາໄປເບິ່ງເຮືອໂບລານເນາະ ສະໄໝສົງຄາມ ສະໄໝສົງຄາມບໍ? ມັນໄປທາງໃດນີ້? ຊື້ໄປນີ້ເນາະ ໂອເຄ. ເຈົ້າຮູ້ຢູ່ຕິປະຫວັດມັນ? ຮູ້ຢູ່ບໍ່ປະຫວັດ? ຮູ້ຢູ່ບໍ່? ປະ ບໍ່ໄດ້ຮູ້ ບໍ່ຮູ້ເລີຍ ເກີດບໍ່ທັນເນາະ. ມີແຕ່ໄປເບິ່ງຊື່ໆບໍ່? ເອີ ໄປ ໄປຄຳພັນ. ໄປ let's go ເບິ່ງເຮືອບັກພີ່ນ້ອງ. ເດີນທາງມາຮອດເສັ້ນທາງໂຮຈິມິນເນາະ ນີ້ເພິ່ນໃຊ້ຫີນປູທາງເລີຍ ທາງທີ່ເຮົາຈະໄປເບິ່ງບັກເນາະ. ເອົາ ໄປພີ່ນ້ອງ ເດີນທາງມາຮອດແລ້ວພີ່ນ້ອງ. ນີ້ ຈອດລົດໄວ້ນີ້ ບົນປ່າໄປເດ້ນີ້ ທາງຍັງບໍ່ທັນແລ້ວ ມີບໍ່? ລົດຕຳຫຼວດເລີຍເດ້ນີ້. ຖືກບໍ່? ຖືກຢູ່ບໍ່ໄກ? ໂອ້ ມີແຕ່ຮອຍໄກ່ເນາະ ໄກ່ປ່າເດ້ນີ້ເດ້. ມັນມາເຂ່ຍກິນຕອນເຊົ້ານີ້. ໂອ້ ເຂົ້າມາທາງພີ້ ເສັ້ນທາງໂຫດອີ່ຫຼີ. ພາແຂກມາບົນປ່າ. ໂອ້ ສາຍເກີບຂາດຫຼຸດເລີຍນີ້. ສາຍປ່າ ສາຍປ່າ. ທາງດີບໍ່ໄປ ພາມາທາງຮົກ. ນີ້ ນີ້ ຖະໜົນໂຮຈິມິນ ນີ້ ເຮົາຮອດແລ້ວນີ້. ແມ່ນແລ້ວນີ້. ນີ້ແຫຼະ ຖະໜົນໂຮຈິມິນເທວ ເສັ້ນໂບລານເລີຍແຫຼະ. ຂອງແທ້ເລີຍໂຕນີ້. ເຮົາຍ່າງຢູ່ຖະໜົນໂຮຈິມິນເທວແລ້ວນີ້. ນີ້ແຫຼະ ຖະໜົນທີ່ລົດ. ເອົາ ຄ່ອຍໆ. ອໍ ທີ່ເຮົາເຮັດທາງນີ້ມັນເປັນທາງໂຮຈິມິນເທວ. ໂອ້ ເຮົານຶກວ່າຫາກະມາເຮັດ ບໍ່ແມ່ນແທ້ນີ້ ເຮັດມາແຕ່ສະໄໝສົງຄາມຫວຽດນາມ. ເສັ້ນທາງໂຮຈິມິນເທວນະ. ຖ້າມັນເລີຍຈະເຫັນບັກ. ຢາກເຫັນບັກ ຢາກເຫັນເລີ. ເຫັນບັກບໍ່? ເອີ ບໍ່ຕ້ອງລົງໄປບໍ່? ຄັນວ່າລົງ ຖ້າມັນນີ້ ອັນນີ້ ບັກມັນນະ ເອົາໄປພຸ້ນແລ້ວຫັ້ນ. ບັກເອົາໄປໃສ? ນີ້ໄປນີ້. ປະໄປບັກຊະເຮົາ. ໄປບັກ. ຖ້າມັນຢູ່ນີ້ເນາະ. ຖ້າມັນຢູ່ນີ້. ຖ້າບັກຊື່ໆ. ເອີ ອໍ ບໍ່ໄປ ໂອ້ ເບິ່ງເຮືອ ບໍ່ເບິ່ງ ໄປເບິ່ງເຮືອເລີຍ ໄປ. ໄປເບິ່ງເຮືອປະ. ເພິ່ນວ່າຖ້າບັກຢູ່ລຸ່ມນີ້ ແຕ່ເຮົາບໍ່ໄດ້ລົງໄປຖ້າບັກ ເຮົາຊິໄປເບິ່ງບັກເລີຍ. ບັກນີ້ຄືຊິແມ່ນຖືກກະແສນ້ຳພັດໄປ ເລີຍຕົກມາຢູ່ທາງດ້ານລຸ່ມເນາະ. ເດີນທາງມາຮອດແລ້ວພີ່ນ້ອງນີ້ ນີ້ຄືຖະໜົນເສັ້ນທາງໂຮຈິມິນພີ່ນ້ອງ ທີ່ເຂົາເຈົ້າເອົາຂີ້ຫີນມາ ເອົາຫີນມາລຽນໆກັນ ເອົາມາຖອກເນາະ ເອົາມາຖອກເລ່ລົງ. ນີ້ ເອົາມາຖອກໆໆໆ ແລ້ວກໍໃຊ້ລົດເກດ ລົດດຸດ ດຸດ ດຸດ ຫຼັງຈາກນັ້ນກໍຈະໃຊ້ຄົນເຮົານີ້ປູອີກ ກ່ອນໃດທີ່ມັນບໍ່ລຽນບໍ່ອັນນັ້ນ. ນີ້ເປັນເສັ້ນທາງລົງສູ່ນ້ຳເຊນີ້ລະ ສະໄໝແຕ່ກ່ອນເນາະ. ໄປເບິ່ງ ພີ່ນ້ອງບໍ່ເຄີຍເຫັນຈັກເທື່ອເນາະ ເອີ້ນວ່າບັກ ບັກສະໄໝສົງຄາມພີ່ນ້ອງເນາະ. ເຮົາກໍບໍ່ຮູ້ດອກວ່າເພິ່ນຂົນອີ່ຫຍັງມາ. ໂອ້ ຫາດຊາຍສວຍງາມມາກພີ່ນ້ອງ ບ່ອນນີ້ບໍ່ເຄີຍເດ້ນີ້ເດ້ ຄັ້ງແລກ. ປາໂຕ ສຸດຍອດ ແຫຼ່ງທ່ອງທ່ຽວສຸດຍອດເລີຍນີ້. ວ້າວ ຫາດຊາຍສວຍງາມຫຼາຍ ຄັກເນາະ. ແຄມປິງ ແຄມປິງ ບັນຍາກາດແຄມປິງສຸດຍອດເລີຍນີ້. ຮະ ໂອ້ ພີ່ນ້ອງ ໂຕ ດູບັນຍາກາດຫາດຊາຍຂາວເນາະ. ບັນຍາກາດງາມຫຼາຍ ຄັ້ງແລກພີ່ນ້ອງ ຂະໜາດປະຕູເອງຍັງຄັ້ງແລກທີ່ໄດ້ມີໂອກາດເດີນທາງມານີ້ເນາະ ມາພ້ອມກັນກັບອ້າຍແຂກເລີຍ ມາເບິ່ງເສັ້ນທາງ ແລ້ວກໍມາເບິ່ງເຮືອບັກເນາະ. ປັນບັກເກົ່າແກ່ໂບລານ ແຕ່ສະໄໝສົງຄາມ. ໂອ້ ນີ້ບໍ່? ໂອ້ ເປັນເລື່ອບັກເຫຼັກ. ໂອ້ ນີ້ເປັນໄມ້. ໂອ້ ນີ້ ຮອດແລ້ວ ຮອດແລ້ວພີ່ນ້ອງ. ຈັ່ງຊີ້ບໍ່? ກະຕຸກ. ເອີ ຈັ່ງຊີ້ແຫຼະ. ເປັນເຮືອໂດຍສານ. ອັນນີ້ເກາະຕົວນີ້. ນີ້ວ່າເກາະ ເປັນເຮືອພວງ ພວງຂົນ. ອໍ ບັກໜຶ່ງຢູ່ໃນ. ໂອ້ ມີຈັກບັກຢູ່ນະ? ມີສອງນີ້ບໍ່? ມີສອງບັກ. ອໍ ມັນຕໍ່ກັນ. ລອງຍ່າງເຂົ້າໄປເບິ່ງກໍໄດ້. ໂອ້ ໃນໆ ພຸ້ນ. ໂອ້ ນຶກວ່າເປັນບັກເປັນໄມ້. ເປັນເຫຼັກນີ້ແຫຼະ. ມັນກໍຜຸພັງເນາະ ຫຼາຍຟ້າຫຼາຍປີແລ້ວ. ອັນນີ້ສະໄໝແຕ່ກ່ອນເຂົາຂົນຫຍັງອັນນີ້? ເຂົາຂົນຫຍັງມາ? ນ້ຳມັນບໍ່? ລົດເດ້ນີ້. ລົດບໍ່? ເອົາລົດຂຶ້ນນີ້ນີ້. ໂອ້ ເອົາລົດຖັງລົດຫຍັງຫັ້ນລະ. ເຕັມເລີຍພີ່ນ້ອງ. ຍັງເຫຼືອແຕ່ສອງ. ທັງໝົດນີ້ເພິ່ນວ່າມີເຈັດບໍ່ ຄືວ່າເປັນເຈັດພວງບໍ່ໄດ້ນີ້. ຍ່າງໃຫ້ເບິ່ງ ໄປກ່ອນ ໄປ ບຸນປ່າຝ່າດົງໄປ. ໂອ້ ມັນໄຫຼມາຕົກພີ້ເນາະ ນ້ຳພັດມາເນາະນີ້ເນາະ. ເອົາຂຶ້ນແມ່ນບໍ່? ເອົາຂຶ້ນບໍ່? ຫຼືນ້ຳເນາະ ກະແສນ້ຳ ຖືກກະແສນ້ຳພັດມາ. ໂອ້ ໂຕນີ້ຊິເປັນຫົວ ອັນນີ້ຫົວມັນນີ້ ນີ້ພີ່ນ້ອງ. ໂອ້ ຊາກປະຫຼັກຫັກພັງຂອງເຮືອບັກພີ່ນ້ອງເນາະ. ນີ້ລະດັບນ້ຳໃນສະໄໝແຕ່ກ່ອນພີ່ນ້ອງ ນີ້ມັນສາມາດພັດເຮືອຂຶ້ນມາຢູ່ທາງເທິງພີ້ເລີຍ ໄດ້ເລີຍເນາະ. ໂຕນີ້ຄືຊິເປັນທາງເຂົ້າ ນີ້ ເຮືອບັກສະໄໝສົງຄາມ. ນີ້ເຮົາກໍບໍ່ຮູ້ດອກທີ່ໄປທີ່ມາ ແຕ່ໜ້າຈະເປັນຂອງຫວຽດນາມພີ່ນ້ອງ ທີ່ເຂົາເຈົ້າລ່ອງລົງມາ ແລ້ວມາຄ້າງຢູ່ແກ້ງອາລ່ອງນີ້ເນາະ. ນີ້ຈົນມີປ່າໄມ້ປົກຄຸມໝົດເລີຍເນາະ ຈົນປ່າໄມ້ຂຶ້ນໃຫຍ່ໝົດເລີຍ ຂອງທະຫານຫວຽດນາມສະໄໝແຕ່ກ່ອນເພິ່ນ. ນີ້ເປັນເຮືອພວງ ເພິ່ນວ່າແຕ່ກ່ອນນີ້ມີຢູ່ເຈັດອັນ ເຈັດຊິ້ນ ທີ່ເປັນເຮືອຈັ່ງຊີ້ເນາະ. ແຕ່ກະສ່ວນອີກສ່ວນໜຶ່ງເຂົາເຈົ້າກໍຕັດຊິ້ນສ່ວນເອົາໄປຂາຍ ຂອງຊາວບ້ານຫຍັງຕ່າງໆ ເອົາເປັນເຫຼັກເສດເອົາໄປຂາຍ ກໍຍັງເຫຼືອເປັນປະຫວັດສາດໃຫ້ໄດ້ສຶກສາຮຽນຮູ້ນີ້ເນາະ ຢູ່ສອງອັນ ໂຕນີ້ ແລ້ວກໍໂຕນີ້ພີ່ນ້ອງ. ແລ້ວກໍຍັງໜ້າຈະຍັງມີອີກສອງອັນ ທັງໝົດນີ້ໜ້າຈະມີສີ່ອັນທີ່ຍັງເຫຼືອຢູ່ເດ້ເນາະ. ອັນນີ້ໄດ້ມາເຫັນແລ້ວ ເຮົາກໍຍັງບໍ່ເຫັນລອຍສັກລອຍຫຍັງ. ໄປ ມີຢູ່ສອງອັນພີ່ນ້ອງເນາະ ມາກັບລູກພີ່ເພິ່ນ. ໂຕນີ້ກໍຖືວ່າຈະຂາດໝົດແລ້ວພີ່ນ້ອງ. ໂຕນີ້ເປັນຊິ້ນຫົວ ຊິ້ນຫົວ ເປັນຫົວເຮືອໂຕນີ້ ເປັນຫົວເຮືອ ຫົວເຮືອ ແມ່ນ. ແຕ່ວ່າຈຸດປະສົງຂອງເຮົາເດີນທາງມາຮອດແລ້ວພີ່ນ້ອງເນາະ. ນີ້ກໍຄືເຮືອບັກ ເຮືອບັກນີ້ເປັນເຮືອບັກສະໄໝສົງຄາມພຸ້ນແຫຼະພີ່ນ້ອງ ທີ່ເຂົາເຈົ້າແກ່ລົດແກ່ຫຍັງມາເນາະ. ນີ້ເຂົາເຈົ້າຈະ ເຂົາເອີ້ນວ່າເປັນເຮືອພວງເກາະໃສ່ກັນ. ນີ້ກໍຈະມີເຫຼັກໂຕນີ້ນະເກາະ ແຕ່ກ່ອນມັນມີຢູ່ເຈັດພວງ ຕາມທີ່ໄດ້ຍິນຊາວບ້ານເພິ່ນວ່າ ແລະ ຫຼັງຈາກນັ້ນກໍຫວຽດນາມມັນມາຊື້ເສດເຫຼັກ ຫຼືວ່າມັນຊື້ກັບຄືນໝົດ ຊາວບ້ານກໍເລີຍມາຕັດເອົາເຮືອເຫຼັກດັ່ງກ່າວນີ້ໄປຂາຍເນາະ ຫຼືວ່າເອົາບັກດັ່ງກ່າວໄປຂາຍ ເຫຼືອພຽງສອງພວງເທົ່ານີ້. ຈາກການສອບຖາມຂອງຊາວບ້ານເນາະ ກໍຈະມີເຫຼືອແຕ່ສອງພວງໄວ້ໃຫ້ລູກຫຼານເນາະ ໄດ້ສຶກສາຮຽນຮູ້ປະຫວັດສາດ. ມື້ນີ້ກໍໄດ້ພາຜູ້ໄທດຳແອັດເວັນເຈີເນາະ ມາທ່ຽວມາຊົມເບິ່ງບັນຍາກາດ. ຖືວ່າເຮືອບັກນີ້ເປັນປະຫວັດສາດໃຫ້ເຮົາສຶກສາຮຽນຮູ້ ແລະ ພິເສດທາງດ້ານໜ້ານີ້ພີ່ນ້ອງ ກໍຄືທຳມະຊາດທີ່ສວຍງາມ ລ່ອງແມ່ນ້ຳແກ້ງອາລ່ອງ ຫຼືວ່າລ່ອງແມ່ນ້ຳເຊລະນອງ ພີ່ນ້ອງເນາະ. ມີແຕ່ຕົ້ນໄມ້ສວຍໆງາມໆ ແລ້ວກໍຫາດຊາຍຂາວນີ້ ບວກກັບບັນຍາກາດທັງສອງຟາກຝັ່ງເນາະ ບັນຍາກາດໂຄດສວຍເລີຍພີ່ນ້ອງ ເໝາະສຳລັບມາທ່ອງທ່ຽວ ມາແຄມປິງ. ນີ້ທາງຝັ່ງນັ້ນກໍຈະເປັນຕາຝັ່ງ ມີຫີນ ໂຂດຫີນໃຫຍ່ໆ ສວຍໆ ແລ້ວກໍມີຕົ້ນໄມ້ທີ່ອຸດົມສົມບູນ ລຽງລາຍເລີຍຢູ່ໃນເຂດບໍລິເວນດັ່ງກ່າວນີ້ເນາະ. ບັນຍາກາດໂຄດດີນີ້ ມີຕົ້ນໄມ້ງາມໆ ສຳຜັດບັນຍາກາດທີ່ເຢັນ ເປັນຫາດຊາຍຂາວພີ່ນ້ອງ ບັນຍາກາດດີ. ສ່ວນຫຼາຍນີ້ຊາວບ້ານເຂດນີ້ຈະພາກັນມາລ້ຽງງົວ ມາລ້ຽງສັດຢູ່ໃນເຂດບໍລິເວນນີ້ເນາະ ແລ້ວກໍມາຫາຢູ່ຫາກິນ. ນີ້ເຂົາເຈົ້າຈະເອົາເຮືອ ຫຼືວ່າພາຍເຮືອມາທ່ຽວມາຫຼິ້ນ. ຖ້າສົມມຸດວ່າເປັນແບບແຖບໃນເມືອງແມ່ນຫຍັງຕ່າງໆນີ້ ສາມາດ ຕັ້ງເປັນບ່ອນແຄມປິງ ຫຼືວ່າເປັນບ່ອນທ່ອງທ່ຽວໄດ້ສະບາຍໆເລີຍພີ່ນ້ອງເນາະ, ດຶງດູດເອົານັກທ່ອງທ່ຽວ ຫຼືວ່າແຫຼ່ງທຶນເຂົ້າມາ ເພື່ອພັດທະນາເຂດການທ່ອງທ່ຽວແຫ່ງນີ້ໄດ້ເລີຍເນາະ. ເອົ້າ ນີ້ຄືເສັ້ນທາງປະຫວັດສາດໃນການເດີນທາງຂອງນັກຮົບສະໄໝແຕ່ກ່ອນເນາະ ທີ່ເພິ່ນມາ ເພິ່ນກໍຈະຂຶ້ນທາງທ່ານີ້ ທີ່ເຂົາເຈົ້າດຸດບຸກເບີກເສັ້ນທາງໂຕນີ້ເນາະ ໃຫ້ເປັນທາງປູດ້ວຍຂີ້ຫີນເນາະພີ່ນ້ອງ. ຖືວ່າໃຊ້ຄົນແດ່ ໃຊ້ລົດແດ່ ໃຊ້ລົດມາເທລົງ ເທນີ້ແລ້ວກໍຈະເອົາລົດດຸດ ດຸດແລ້ວກໍກ້ອນໃດທີ່ວ່າມັນໃຫຍ່ມັນຫຍັງ ເຮົາກໍຈະໃຊ້ຄົນນີ້ປູໄປພ້ອມ ແລ້ວກໍຍັງຫຼົງເຫຼືອຈົນມາເຖິງປັດຈຸບັນນີ້. ນີ້ ອັນນີ້ຄືທ່າຂຶ້ນພີ່ນ້ອງ. ນີ້ເດີນທາງມາຮອດແລ້ວ. ເອົ້າ ເຮົາກໍຊິໄດ້ເດີນທາງກັບເດ້ພີ່ນ້ອງເອີຍ ບັດນີ້ກັບອອກໄປພຸ້ນລະ ທາງດ້ານນອກ ບ່ອນທີ່ເຮົາຈອດລົດໄວ້ພຸ້ນລະ. ຫຼັງຈາກທີ່ພາກັນເດີນທາງໄປເກັບບັນຍາກາດມາ ຕອນນີ້ກໍອອກມາຈອດນີ້ນະ ຈອດມາເກັບເອົາພາບບັນຍາກາດ. ໂອ້ໂຫ ຫຼັກສາມເລີຍ ແจ๋ວ ສຸດຍອດ ປີສຸດທ້າຍແລ້ວປີນີ້. ມາຊື້ຜ້າຫົ່ມເສື້ອ. ເອົ້າ ເສັ້ນທາງໂຕນີ້ເປັນເສັ້ນທາງທີ່ຊາວບ້ານທີ່ຢູ່ອີກຟາກຝັ່ງໜຶ່ງ ນັ້ນກໍຄືທາງບ້ານອາລອງ ບ້ານ ຕໍ່ໄປນີ້ກໍເປັນບ້ານສະວຶ ບ້ານປໍ ໄປຮອດຕາລິງເນາະ. ຫຼາຍໆໝູ່ບ້ານທີ່ທ່ຽວເສັ້ນທາງໂຕນີ້ ປີໜ້າຈະບໍ່ມີໃຫ້ເຫັນແລ້ວເດີທ່ານຜູ້ຊົມເດີ. ສະພານໄມ້ໄຜ່ແຫ່ງນີ້ຈະກາຍເປັນພຽງຕຳນານເລົ່າຂານເນາະ ວ່າຄັ້ງໜຶ່ງຊາວບ້ານແກ້ງອາລອງໄດ້ເຄີຍຮ່ວມແຮງຮ່ວມໃຈກັນເປັນຈິດໜຶ່ງໃຈດຽວ ສ້າງສະພານໄມ້ໄຜ່ແຫ່ງນີ້ມານັບຕັ້ງແຕ່ປີ 2000 ໜ້າຈະປະມານ 2006 ພີ່ນ້ອງ ທີ່ເຂົາເຈົ້າພາກັນສ້າງມານີ້ເນາະ ຖ້າເດົາບໍ່ຜິດເນາະ. ເຊິ່ງວ່າເປັນການຮ່ວມແຮງຮ່ວມໃຈນີ້ເນາະ ໃຊ້ແຮງງານຄົນນີ້ແຫຼະເປັນຄົນສ້າງຂຶ້ນມາເນາະ ເປັນສະພານໄມ້ໄຜ່ແຫ່ງດຽວໃນປະເທດລາວທີ່ຍາວທີ່ສຸດ 270 ກິໂລແມັດເນາະ. ໃຊ້ແຮງງານຄົນນີ້ກໍຖືວ່າຫຼາຍເນາະ ເຊິ່ງວ່າເປັນຫົວຄິດປະດິດສ້າງຂອງຊາວບ້ານເນາະ ເຊິ່ງຊ່າງວິສະວະກຳທີ່ກໍ່ສ້າງສະພານໄມ້ໄຜ່ ຫຼືວ່າຂົວແຫ່ງນີ້ຂຶ້ນມານີ້ແມ່ນໂດຍພູມປັນຍາຂອງຊາວບ້ານລ້ວນໆ ພີ່ນ້ອງ. ນີ້ເຂົາເຈົ້າບໍ່ໄດ້ມີບ່ອນທີ່ວ່າຈະຝັງ ຫຼືວ່າມີເສົາຕໍໝໍ້ອີ່ຫຍັງຈັກຢ່າງເລີຍໄດ໋ເນາະ. ເຂົາເຈົ້າຈະໃຊ້ພູມປັນຍາໂດຍລ້ວນໆເລີຍ ກໍຄືອາໄສເກາະແກ້ງທີ່ມັນເປັນຂຸມເປັນບໍ່ນັ້ນເນາະ ຄ້ຳຢັນກັນເນາະ ທາງພຸ້ນທາງພີ້ ແລ້ວກາຍເປັນສະພານໄມ້ໄຜ່ແຫ່ງນີ້ແບບເຕັມຕົວເລີຍ. ເຊິ່ງສະພານໄມ້ໄຜ່ແຫ່ງນີ້ນີ້ ໃນຫຼາຍໆປີຜ່ານມາເຂົາເຈົ້າຈະສ້າງສູງກວ່ານີ້ ແຕ່ປີນີ້ສຳຜັດວ່າເຂົາເຈົ້າສ້າງຕ່ຳເນາະ ສ້າງໃຫ້ມັນຕ່ຳກວ່າເກົ່າ ແລ້ວມັນຈະຮອງຮັບນ້ຳໜັກໄດ້ດີເນາະ. ສະພານແຫ່ງນີ້ເປັນສະພານທີ່ຜູ້ຄົນອາໄສ ເປັນເສັ້ນທາງເສດຖະກິດກໍວ່າແມ່ນເນາະ. ເຂົາເຈົ້າຈະໃຊ້ສະພານໄມ້ໄຜ່ແຫ່ງນີ້ຂົນມັນຂ້າມໄປຂາຍ ຫຼືວ່າເອົາເຂົ້າສານອາຫານແຫ້ງເນາະ ແລ້ວກະຜູ້ຄົນຫຼັ່ງໄຫຼມາຂາຍເຄື່ອງຢູ່ທາງຟາກເຊນີ້ເນາະ ກໍເຂົ້າໄປຊື້ສິນຄ້າຢູ່ທາງພຸ້ນ ແລ້ວກະອອກມາຂາຍຢູ່ທາງນີ້ເນາະ. ບັນຍາກາດຍາມແລງເຮົາຈະໄດ້ເຫັນຊາວບ້ານເນາະ ພາກັນລົງມາຫາຢູ່ຫາກິນ ຫາປູຫາປາຕາມແຫຼ່ງນ້ຳທຳມະຊາດເນາະ ທີ່ບໍ່ໄດ້ປັ້ນແຕ່ງ ບໍ່ໄດ້ເສກສັນປັ້ນແຕ່ງອີ່ຫຍັງໝົດເນາະ. ເຂົາເຈົ້າຈະພາກັນມານີ້ແຫຼະ ຫາຢູ່ຫາກິນຢູ່ນີ້ ແລ້ວກໍເອົາຂຶ້ນໄປເຮັດຢູ່ເຮັດກິນເນາະ. ນີ້ ແຕ່ວ່າຕອນບັນຍາກາດຍາມທ່ຽງໆນີ້ຈະບໍ່ຄ່ອຍເຫັນນະພີ່ນ້ອງເນາະ. ພຸ້ນ ສະພານແຫ່ງນີ້ຈະບໍ່ມີໃຫ້ເຫັນນະ ກໍຄືພຸ້ນ ທາງດ້ານລຸ່ມພຸ້ນເນາະພີ່ນ້ອງເນາະ. ທາງດ້ານລຸ່ມທີ່ເຂົາເຈົ້າກຳລັງສ້າງສະພານປູນ ຫຼືວ່າເປັນສະພານສຳເລັດຮູບແບບຖາວອນເນາະ ເປັນເສັ້ນທາງໂຮຈິມິນເທວເນາະ. ເຂົາເຈົ້າເຊື່ອມໃສ່ສະພານຕົວນັ້ນ ຈະອອກໄປໃສ່ພຸ້ນລະ ຕຸ້ມລານເນາະ ອອກໄປໃສ່ຕຸ້ມລານກໍໄດ້ເນາະ ອອກໄປໃສ່ຕາໂອ້ຍກໍໄດ້ເນາະ. ນີ້ ຕໍ່ໄປເຮົາຢາກມາບ້ານອາລ່ອງເນາະ ເຮົາກໍຕ້ອງໄດ້ມາເສັ້ນທາງອື່ນເນາະ ໂດຍທີ່ວ່າເຮົາຈະພຸ້ນແຫຼະ ຂີ່ລົດອ້ອມຮອບໄປພຸ້ນເນາະ ໂຄ້ງຂຶ້ນມາ ແລ້ວຈຶ່ງເຂົ້າບ້ານນີ້ ໂດຍທີ່ວ່າເຮົາບໍ່ໄດ້ຂ້າມຕົງໆ ກໍຄືຂ້າມບ່ອນນີ້ເລີຍ ຂ້າມມາພີ້ເລີຍ. ຕໍ່ໄປຈະບໍ່ມີໃຫ້ເຫັນເລີຍນະຄັບພີ່ນ້ອງທ່ານຜູ້ຊົມເດີ ເສັ້ນທາງຕົວນີ້ເນາະ. ເອົ້າ ລູກພີ່ເພິ່ນກຳລັງບິນໂດຣນພີ່ນ້ອງເນາະ ບິນໂດຣນສຳຜັດເອົາບັນຍາກາດແກ້ງອາລ່ອງໃນປີສຸດທ້າຍມາຝາກມາ